ກົມສື່ມວນຊົນ, ກົມໃຫຍ່ການເມືອງ, ກະຊວງປ້ອງກັນຄວາມສະຫງົບ ໄດ້ເຜີຍແຜ່ເອກະສານບັນດຳເນີນຊີວິດການເມືອງປະຈຳປີ 2025 ໃນວັນທີ 27 ຕຸລານີ້, ເປັນປະທານໂດຍ ພັນເອກ ພອນພິລຸນ ປັນຍາສິລິ ເລຂາຄະນະພັກຮາກຖານ, ຫົວໜ້າກົມສື່ມວນຊົນປ້ອງກັນຄວາມສະຫງົບ, ມີຄະນະພັກ, ຄະນະກົມ, ຄະນະໜ່ວຍພັກ, ພະແນກ, ກອງ, ນາຍ ແລະ ພົນຕຳຫຼວດເຂົ້າຮ່ວມ. ພັນເອກ ພອນພິລຸນ ປັນຍາສິລິ ໄດ້ເຜີຍແຜ່ມະຕິຕົກລົງຂອງຄະນະເລຂາທິການສູນກາງພັກ ວ່າດ້ວຍການຮັບຮອງເອົາຄະນະບໍລິຫານງານພັກກະຊວງປ້ອງກັນຄວາມສະຫງົບ ແລະ ມະຕິຕົກລົງວ່າດ້ວຍການແບ່ງຄວາມຮັບຜິດຊອບຄະນະບໍລິຫານງານພັກກະຊວງປ້ອງກັນຄວາມສະຫງົບ, ເອກະສານຜົນສຳເລັດກອງປະຊຸມໃຫຍ່ຜູ້ແທນຄັ້ງທີ 6 ອົງຄະນະພັກກະຊວງປ້ອງກັນຄວາມສະຫງົບ, ເອກະສານ ແລະ ຄຳແນະນຳຂອງກົມໃຫຍ່ການເມືອງປ້ອງກັນຄວາມສະຫງົບ ກ່ຽວກັບການຈັດຕັ້ງປະຕິບັດຄຳສັ່ງແນະນຳຄະນະບໍລິຫານງານພັກກະຊວງປ້ອງກັນຄວາມສະຫງົບ ວ່າດ້ວຍການເພີ່ມທະວີກໍ່ສ້າງໜ່ວຍພັກປອດໃສ, ເຂັ້ມແຂງ, ໜັກແໜ້ນ ໃນກຳລັງປ້ອງກັນຄວາມສະຫງົບ ເພື່ອເປັນບ່ອນອ້າງອີງໃຫ້ແກ່ບັນດຳເນີນຊີວິດການເມືອງປະຈຳປີ 2025 ຂອງກົມສື່ມວນຊົນປ້ອງກັນຄວາມສະຫງົບ ໄດ້ດຳເນີນໄປຢ່າງຖືກຕ້ອງ ເພື່ອເຮັດໃຫ້ການສ້າງໜ່ວຍພັກປອດໃສ, ເຂັ້ມແຂງ, ໜັກແໜ້ນ ດຳເນີນເປັນປົກກະຕິ, ຖືກຕ້ອງຕາມລະບຽບຫຼັກການ, ຮັບປະກັນຄຸນນະພາບ ແລະ ທັນຕາມກຳນົດເວລາທີ່ຄະນະພັກຂັ້ນເທິງວາງອອກ, ເປັນການດຳເນີນກວດກາຕີລາຄາ, ສະຫຼຸບຖອດຖອນບົດຮຽນການຈັດຕັ້ງປະຕິບັດແຜນການກໍ່ສ້າງໜ່ວຍພັກປອດໃສ, ເຂັ້ມແຂງ, ໜັກແໜ້ນ ໃນປີຜ່ານມາ ໃຫ້ມີຄວາມຖືກຕ້ອງສອດຄ່ອງ ແລະ ກຳນົດທິດທາງໃນຕໍ່ໜ້າ, ພ້ອມທັງເປັນການດຳເນີນຮ່ວມຊີວິດພາຍໃນພັກ, ສຳຫຼວດກວດກາ, ຕີລາຄາແບ່ງປະເພດສະມາຊິກພັກ ແລະ ຄັດເລືອກໜ່ວຍພັກປອດໃສ, ເຂັ້ມແຂງ, ໜັກແໜ້ນ ຕາມບາດກ້າວຂັ້ນຕອນ ແລະ ມາດຖານທີ່ຄະນະພັກຂັ້ນເທິງວາງອອກ, ໂດຍອີງໃສ່ຫ້າເນື້ອໃນຄື: ດ້ານຄຸນທາດການເມືອງ, ຄຸນສົມບັດສິນທຳປະຕິວັດ, ດ້ານແນວຄິດ, ດ້ານການຈັດຕັ້ງ ແລະ ດ້ານລະບຽບວິໄນພັກ, ດ້ານແບບແຜນການນຳພາ ແລະ ວິທີເຮັດວຽກ ແລະ ດ້ານຄວາມຮັບຜິດຊອບໜ້າທີ່ການເມືອງ.